ສ້າງຂະບວນການຕ້ອນຮັບວັນເດັກນ້ອຍສາກົນທີ່ຈະມາເຖິງໃນມໍ່ໆນີ້, ວັນທີ 13 ພຶດສະພາ 2026 ເວລາ 8:00 ນັກສຶກສາປີ 1 ຄ ພາກວິຊາສ້າງຄູປະຖົມ ພ້ອມດ້ວຍອາຈານ ປາດຖະໜາ ກຸລະວົງ ຄູປະຈຳວິຊາການສອນພາສາລາວ 2 ໄດ້ລົງເຄື່ອນໄຫວກິດຈະກຳເລົ່ານິທານ ແລະ ມ່ວນຊື່ນກັບການຫຼິ້ນເກມພາສາລາວ ໃຫ້ແກ່ນ້ອງໆຊັ້ນປະຖົມປີທີ 1 ຂອງໂຮງຮຽນປະຖົມສາທິດ ວິທະຍາໄລຄູສະຫວັນນະເຂດ. ພາຍໃນກິດຈະກຳ, ເອື້ອຍອ້າຍຄູໄດ້ນຳພານ້ອງນ້ອຍພາຍໃນຫ້ອງເບິດທຸກຄົນຮ້ອງເພງ ແລະ ປະກອບທ່າທາງ ເພື່ອເປັນການຜ່ອນຄາຍ ແລະ ສ້າງຄວາມມ່ວນຊື່ນ. ຕໍ່ຈາກນັ້ນກໍເປັນກິດຈະກຳການເລົ່ານິທານຈາກເອື້ອຍອ້າຍຄູ, ເຊິ່ງເປັນກິດຈະກຳທີ່ມີບັນຍາກາດ ແລະ ມ່ວນຊື່ນຫຼາຍ. ລຳດັບຕໍ່ມາແມ່ນການຫຼິ້ນເກມມ່ວນຊື່ນກ່ຽວກັບພາສາລາວ, ເຊິ່ງເກມທີ່ນຳມາຫຼິ້ນໃນຄັ້ງນີ້ແມ່ນເກມບິງໂກ, ໂດຍໃຫ້ນ້ອງໆຟັງ ແລະ ໝາຍເອົາພະຍັນຊະນະທີ່ຕົນເອງມີ, ຖ້າຜູ້ໃດໄດ້ຄົບກ່ອນ, ຜູ້ນັ້ນແມ່ນຜູ້ຊະນະ. ການລົງເຄື່ອນໄຫວກິດຈະກຳຄັ້ງນີ້ເຕັມໄປດ້ວຍຄວາມຮຽບຮ້ອຍ, ເດັກນ້ອຍທຸກຄົນມີໃບໜ້າຍິ້ມແຍ້ມແຈ່ມໃສ ແລະ ມີສ່ວນຮ່ວມໃນທຸກກິດຈະກຳ, ເຊິ່ງໃນຕອນທ້າຍຂອງກິດຈະກຳກໍໄດ້ມີການມອບຂອງຂວັນ ແລະ ອຸປະກອນກ່ຽວກັບການຮຽນການສອນຈຳນວນໜຶ່ງໃຫ້ແກ່ໂຮງຮຽນ. ສຸດທ້າຍນີ້ຕ້ອງຂໍຂອບໃຈຄູປະຈຳຫ້ອງ ປ.1 ແລະ ທັງເປັນຮອງຜູ້ອຳນວຍການໂຮງຮຽນປະຖົມສາທິດ ທ່ານນາງ ສີປະຈັນ ໄຊຍະປັນຍາ ທີ່ໃຫ້ໂອກາດນ້ອງໆໄດ້ລົງເຄື່ອນໄຫວກິດຈະກຳໃນຄັ້ງນີ້. ຫວັງວ່າໂອກາດໜ້າຈະໄດ້ລົງມາຢ້ຽມຢາມອີກ. ແລ້ວພົບກັນໃໝ່ໃນໂຄງການຕໍ່ໄປ.